ກອງບັນຊາການ ປກສ ແຂວງຫົວພັນ ຈັດພິທີເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ ຜູ້ທີ່ມີຜົນງານດີເດັ່ນ ແລະ ຄົບມາດຖານເງື່ອນໄຂ ໄດ້ຈັດຂຶ້ນໃນວັນທີ 6 ມັງກອນ 2026 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ ເປັນກຽດເຂົ້າຮ່ວມຂອງທ່ານພັນເອກ ເພັດນ້ອຍ ລໍລອນສີ ຮອງກອງບັນຊາການ ປກສ ແຂວງຫົວພັນ, ມີຄະນະພັກກອງບັນຊາການ ພ້ອມດ້ວຍຫົວໜ້າຄະນະຫ້ອງອ້ອມຂ້າງ ແລະ ພະນັກງານນັກຮົບເຂົ້າຮ່ວມ. ໃນພິທີ ທ່ານພັນໂທ ວົງພັນ ແກ້ວເພັງຄຳ ຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ໄດ້ຜ່ານຂໍ້ຕົກລົງວ່າດ້ວຍການເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດກອງບັນຊາການ ປກສ ແຂວງຫົວພັນ ທັງໝົດ 92 ສະຫາຍ, ຍິງຫົກສະຫາຍ. ໃນນີ້ເລື່ອນຊັ້ນສິບເອກຂຶ້ນວ່າທີ່ຮ້ອຍຕີ ຫົກສະຫາຍ, ຍິງສອງສະຫາຍ, ເລື່ອນຊັ້ນສິບໂທຂຶ້ນຊັ້ນສິບເອກ ຫ້າສະຫາຍ, ຍິງໜຶ່ງສະຫາຍ, ຮ້ອຍຕີຂຶ້ນຮ້ອຍໂທ 52 ສະຫາຍ, ຍິງໜຶ່ງສະຫາຍ, ເລື່ອນຊັ້ນວ່າທີ່ຮ້ອຍຕີຂຶ້ນເປັນຊັ້ນຮ້ອຍຕີ ຫ້າສະຫາຍ, ຊັ້ນຮ້ອຍໂທຂຶ້ນຮ້ອຍເອກ 10 ສະຫາຍ, ຮ້ອຍເອກຂຶ້ນເປັນຊັ້ນພັນຕີ 17 ສະຫາຍ, ຍິງໜຶ່ງສະຫາຍ. ໃຫ້ກຽດປະດັບຊັ້ນໂດຍທ່ານພັນເອກ ຄຳເລັກ ຈັນສຸລິ ຮອງກອງບັນຊາການ ປກສ ແຂວງຫົວພັນ ແລະ ປະກາດເລື່ອນຊັ້ນພັນຕີຂຶ້ນຊັ້ນພັນໂທ ຈຳນວນ 12 ສະຫາຍ, ຍິງໜຶ່ງສະຫາຍ. ເປັນກຽດປະດັບຊັ້ນໂດຍທ່ານພັນເອກ ເພັດນ້ອຍ ລໍລອນສີ ຮອງກອງບັນຊາການ ປກສ ແຂວງຫົວພັນ. ຕອນທ້າຍຂອງພິທີຍັງໄດ້ຮັບຟັງຄຳໂອ້ລົມຂອງທ່ານພັນເອກ ເພັດນ້ອຍ ລໍລອນສີ ຮອງກອງບັນຊາການ ປກສ ແຂວງຫົວພັນ. ກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະຜ່ານມາ ແລະ ຄົບມາດຖານເງື່ອນໄຂໄດ້ຮັບຊັ້ນໃໝ່, ພ້ອມທັງຮຽກຮ້ອງໃຫ້ບັນດາສະຫາຍ ຈົ່ງພ້ອມກັນສຸມໃສ່ຈັດຕັ້ງປະຕິບັດໜ້າທີ່ວຽກງານຢ່າງຕັ້ງໜ້າ ແລະ ຫ້າວຫັນ ເພື່ອພ້ອມກັນເຮັດສຳເລັດໜ້າທີ່ການເມືອງໃນໄລຍະໃໝ່, ຮັບປະກັນໄດ້ຄວາມຮັບຜິດຊອບ, ບຸກບືນເຂັ້ມແຂງໃນການຕອບຕ້ານສະກັດກັ້ນທຸກປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນໃນສະເພາະໜ້າ ແລະ ຍາວນານ ໃຫ້ນັບມື້ຫຼຸດໜ້ອຍຖອຍລົງ. ເມືອງລາວຈະຍືນຍົງຄົງໝັ້ນ ລາວຮ່ວມໃຈກັນ ຍືນນານໝັ້ນຄົງສັດທາ ໃຕ້ຮົ່ມໂພໄຊ ໃຫ້ເຮົາຊາວລາວປະຊາ ຍຶດໝັ້ນສັດຈະວາຈາ.